ທ່ານຜູ້ຊົມ, ບຸນກະເລີະເປັນງານບຸນປະເພນີໜຶ່ງທີ່ນອນຢູ່ໃນວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ແລະ ກໍຄຽງຄູ່ກັບຊົນເຜົ່າກຶມມຸກ. ດັ່ງນັ້ນໃນມື້ນີ້ຈະໃຫ້ທ່ານຜູ້ຊົມໄປຕິດຕາມຊົມການຈັດພິທີບຸນກະເລີະຂອງຊົນເຜົ່າກຶມມຸກ. ໃນທ້າຍອາທິດທີ່ຜ່ານມາ, ຄອບຄົວຂອງທ່ານພັນເອກ ບຸນທອນ ສິດສຸວົງ ໄດ້ຈັດພິທີບຸນກະເລີະຂຶ້ນທີ່ເຮືອນຂອງຕົນ ຢູ່ບ້ານຜາຂາວ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງໄດ້ມີຍາດຕິພີ່ນ້ອງ ແລະ ແຂກທີ່ຖືກເຊີນເຂົ້າຮ່ວມໃນພິທີ. ບຸນກະເລີະເປັນງານບຸນປະເພນີໜຶ່ງທີ່ນອນຢູ່ໃນວັດທະນະທຳອັນດີງາມຂອງຊາດລາວເຮົາ, ຄຽງຄູ່ກັບເຜົ່າກຶມມຸມາແຕ່ບູຮານນະການ, ເຊິ່ງເປັນບ່ອນເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ເປັນເອກະລັກສະເພາະຂອງເຜົ່າກຶມມຸ, ໃຫ້ຄົນຮຸ່ນໜຸ່ມໄດ້ເຂົ້າໃຈໃນການອະນຸລັກຮັກສາຮີດຄອງປະເພນີອັນດີງາມ, ເປັນມິ່ງຂວັນຂອງເຜົ່າກຶມມຸໃຫ້ຄົງຢູ່ຕະຫຼອດໄປ. ການຈັດງານບຸນປະເພນີດັ່ງກ່າວ ໄດ້ນຳເອົາຜະລິດຕະພັນກະສິກຳ, ຜົນລະປູກຕ່າງໆ ມາວາງສະແດງ ແລະ ຈັດເປັນອາຫານເພື່ອຮັບປະທານຕາມຮີດຄອງປະເພນີ ເຊັ່ນ ມີເຂົ້າ, ໝາກອຶ, ໝາກໂຕນ, ມັນ, ເຜືອກ ແລະ ອື່ນໆ. ໃນຕອນບ່າຍມີການແຫ່ຂວັນຂອງເຜົ່າກຶມມຸ, ເຊິ່ງການແຫ່ຂວັນເຂົ້າສູ່ປະຕູເຂົ້າເຮືອນຂອງເຈົ້າພາບ. ໃນນີ້ມີການເອີ້ນຂວັນຂອງຜູ້ອາວຸໂສ, ມີພິທີຟ້ອນລາຍງາວ ແລະ ສະແດງບົດຟ້ອນສັກເຂົ້າໄຮ່ ທີ່ສ້າງຄວາມເບີກບານມ່ວນຊື່ນໃຫ້ບັນດາແຂກທີ່ຖືກເຊີນ ແລະ ຍາດຕິພີ່ນ້ອງໄດ້ເປັນຢ່າງດີ. ສ່ວນຕອນຄ່ຳມີການຄົບງັນຕາມຮີດຄອງປະເພນີ, ມີການສະແດງສິລະປະຈາກສິລະປະຂອງເຜົ່າກຶມມຸ ເພື່ອເປັນການລະນຶກເຖິງບຸນຄຸນຂອງບັນພະບຸລຸດ ແລະ ຖ່າຍທອດໃຫ້ຄົນຮຸ່ນໜຸ່ມໄດ້ເຂົ້າໃຈຂອງການອະນຸລັກຮັກສາຮີດຄອງປະເພນີອັນດີງາມຂອງເຜົ່າກຶມມຸດັ່ງກ່າວ.